ເຮົາກໍມາຕິດຕາມທາງຄອບຄົວເນາະ ນ້ອງໄກ່ທອງຕໍ່ພີ່ນ້ອງເອີຍເນາະ. ເຮົາກໍຊິມາເອົາໄມ້ມາສົ່ງເພິ່ນເນາະ ທາງຊ່າງໄມ້ເພິ່ນກໍລາກແກ່ມາແລ້ວເນາະ. ທາງແມ່ນ້ອງໄກ່ທອງກະດຸແຕ່ເຊົ້າເລີຍພີ່ນ້ອງເອີຍ ທັງພໍ່ທັງແມ່ເພິ່ນກະດຸເລີຍ. ປາດໂທ້ ອຸ້ຍ ຊິຫົດອັນນີ້ບໍ່? ຊິຫົດນັ້ນຜັກນີ້ ຫຼືຫົດເບ້ຍໝາກມ່ວງບໍ່ນີ້ຮະ? ເບ້ຍໝາກມ່ວງ. ໂອ້ ໄປໄດ້ມາແທ້ ນ້ຳນີ້ຄືໃສໄວແທ້ເນາະ. ໂດຍ. ໂອ້ ໃສໄວ ນ້ຳອັນນີ້ນະ ນ້ຳບາດານເຮົານີ້ບໍ່ນີ້? ໂດຍ. ໂອ້ ໃສໄວອີ່ຫຼີພີ່ນ້ອງເອີຍ. ທາງນັ້ນແມ່ນ້ອງໄກ່ທອງກໍດຸເອົາການເລີຍພີ່ນ້ອງເອີຍ ດຸຄູ່ມື້ພຸ້ນພີ່ນ້ອງເອີຍ. ເຮັດຄັກອີ່ຫຼີນີ້ຮະ. ຊິເຮັດນານຫຍັງອັນໂຕນີ້ຮະ? ສັບຕໍອອກແລ້ວບໍ່? ຮະ? ໂດຍ ໂດຍ ໂດຍ. ໂອ້ຍ ອັນນີ້ມັນເປັນຕໍ ເຈົ້າສັບອອກເນາະ. ໂດຍ ໂດຍ. ຊິເຮັດຫຍັງອັນນີ້? ປູກຜັກ? ປູກໝາກຖົ່ວ. ປູກໝາກຖົ່ວ. ໂດຍ. ອໍ ເອົາ ສະບາຍດີຍາມເຊົ້າ. ສະບາຍດີ. ສະບາຍດີເດີ ສະບາຍດີເດີ ບ່າວພອນ ສະບາຍດີ. ໂອ້ ກິນຂະໜົມພຸ້ນ. ເອົາ ສະບາຍດີໃໝ່ອີກຄັ້ງໜຶ່ງ ຊ່າງ ຊ່າງໄມ້ ກໍຄືໄມ້ທີ່ເຮົາສັ່ງໄວ້ເນາະ. ເອົາ ກໍຊິມອບໝາຍໃຫ້ເຈົ້າເອົາລົງເລີຍບັດນີ້ເດີ. ເອົາ ພາກັນເອົາລົງໂລດເນາະ ພີ່ນ້ອງເອີຍ. ເຈົ້າກະຊ່ອຍເພິ່ນກໍໄດ້ ຫຼືແນວໃດ? ລູກຊາຍບໍ່ຢູ່ເນາະ. ໂດຍ. ແປບຝຸ່ນ ມີຄູ່ເລີຍເນາະ. ເອົາ ໃຫ້ປ່ອຍຊ່າງເພິ່ນເອົາລົງພີ້ເດີ. ເອົາເຂົ້າມາພີ້ໂລດ ຕໍ່ເນາະ. ພີ່ນ້ອງ ໜັກຕອດມື. ໜັກບໍ່? ຕຳໜັກຕອດມື. ຕອດລະແຕກໂລດ. ໜັກແຮງບໍ່? ແຕກໜັກ. 2,900,000 ເນາະ. 2,900,000. ອ່ະ ໂດຍ ອັນ ນັບເບິ່ງກ່ອນເນາະ ເຈົ້າຊິໄດ້ຄືນຂ້ອຍມາອີກ 100,000. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະພົບພໍ້ກັບຊ່ອງຢູທູບບ່າວຫຼ້າຄືເກົ່າ ພີ່ນ້ອງເອີຍ. ເຮົາກໍມາຕິດຕາມທາງຄອບຄົວເນາະ ນ້ອງໄກ່ທອງຕໍ່ ພີ່ນ້ອງເອີຍເນາະ. ເຮົາກະຊິມາເອົາໄມ້ມາສົ່ງເພິ່ນເນາະ ທາງຊ່າງໄມ້ເພິ່ນກໍລາກແກ່ມາແລ້ວເນາະ. ທາງແມ່ນ້ອງໄກ່ທອງກະດຸແຕ່ເຊົ້າເລີຍ ພີ່ນ້ອງເອີຍ ທັງພໍ່ທັງແມ່ເພິ່ນກະດຸເລີຍ. ປາດໂທ້ ອຸ້ຍ ຊິຫົດອັນນີ້ບໍ່? ຊິຫົດນັ້ນຜັກນີ້ ຫຼືຫົດເບ້ຍໝາກມ່ວງບໍ່ນີ້ຮະ? ເບ້ຍໝາກມ່ວງ. ໂອ້ ໄປໄດ້ມາແທ້ ນ້ຳນີ້ຄືໃສໄວແທ້ເນາະ. ໂດຍ. ໂອ້ ໃສໄວ ນ້ຳອັນນີ້ນະ ນ້ຳບາດານເຮົານີ້ບໍ່ນີ້? ໂດຍ. ໂອ້ ໃສໄວອີ່ຫຼີ ພີ່ນ້ອງເອີຍ. ຫົດໝາກພິກແລ້ວ ພີ່ນ້ອງເອີຍ ນີ້ ຄວາມດຸພຸ້ນ. ປໍ ນານເຮັດໄວອີ່ຫຼີເນາະ. ໂອ້ ເຮັດແລ້ວໄວອີ່ຫຼີນານນີ້ເນາະ. ໂດຍ. ນີ້ ພີ່ນ້ອງເອີຍ ພຸ້ນ ທາງນັ້ນແມ່ນ້ອງໄກ່ທອງກໍດຸເອົາການເລີຍ ພີ່ນ້ອງເອີຍ ດຸຄູ່ມື້ພຸ້ນ ພີ່ນ້ອງເອີຍ. ເຮັດຄັກອີ່ຫຼີນີ້ຮະ. ຊິເຮັດນານຫຍັງອັນໂຕນີ້ຮະ? ສັບຕໍອອກແລ້ວບໍ່? ຮະ? ໂດຍ ໂດຍ ໂດຍ. ໂອ້ຍ ອັນນີ້ມັນເປັນຕໍ ເຈົ້າສັບອອກເນາະ. ໂດຍ ໂດຍ. ຊິເຮັດຫຍັງອັນນີ້? ປູກຜັກ? ປູກໝາກຖົ່ວ. ປູກໝາກຖົ່ວ. ໂດຍ. ອໍ ເອົາ ສະບາຍດີຍາມເຊົ້າ. ສະບາຍດີ. ສະບາຍດີເດີ ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ອ້າວ ສະບາຍດີນ້ອງໄກ່ທອງ. ໂດຍ ສະບາຍດີ. ພຸ້ນ ພໍ່ເພິ່ນກໍໄປເອົານ້ຳເນາະ ນ້ຳກໍໃສແຫຼະເນາະ. ໂດຍ ໂດຍ ໂດຍ. ໃສໄວໃສວາອີ່ຫຼີເນາະ. ໂດຍ. ເປັນຈັ່ງໃດທາງອັນນ້ອງ ຈະເພິ່ນໄປໃສ ທາງນ້ອງພອນ ນ້ອງອັນນີ້ ໄປເອົາ ນ້ອງປຸ້ຍ. ໄປເອົາຫຍັງນະ? ໄປເອົາຝົນ. ໄປເອົາຝົນ. ໂດຍ ໄປໃຊ້ນີ້ແຫຼະ. ຝົນຫຼືຝຸ່ນ? ຝຸ່ນ. ແລ້ວພີ່ນ້ອງເອີຍ ຟັງຄັກໆ ຄືວ່າໄປເອົາຝົນ. ໄປເອົາຝຸ່ນນັ້ນເອງພີ່ນ້ອງເອີຍເນາະ. ຄິດວ່າໄປເອົາຝົນຊັ້ນດອກ ໄປເອົາຝຸ່ນເນາະ. ເພິ່ນໄປເອົາຢູ່ໃສຝຸ່ນນີ້? ມີບ່ອນເອົາບໍ່? ໄປຂໍຢູ່ບ້ານຕັງຫວາຍ. ໂອ້ ຢູ່ບ້ານຕັງຫວາຍນ້ຳພຸ້ນ. ຕັງຫວາຍໂຄກ. ໂອ້ ຄືວ່າໄປເອົາຢູ່ຕັງຫວາຍນ້ຳ. ໂອ້ ຕັງຫວາຍໂຄກຢູ່ນີ້ເນາະ ໃກ້ໆນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ອັນນີ້ແຫຼະ ອັນດິນແດນຈຸດສຸມ ດິນແດນອັນໄດໂນເສົາລ້ານປີ ພີ່ນ້ອງ ອັນຈຸດສຸມລຳຖ້ວຍ ອັນນ່າ ລຳຕັງຫວາຍ ລຳພື້ນເມືອງ ພີ່ນ້ອງເອີຍ. ນີ້ແຫຼະກໍຄືຢູ່ເຂດນີ້ແຫຼະເນາະ. ເອົາ ມາເບິ່ງທາງອັນພໍ່ນ້ອງເພິ່ນ ນ້ອງໄກ່ທອງ ຫົດໝາກພິກນີ້ກໍງາມເນາະ ພິກນີ້ຂຽວງາມຂະໜາດເນາະ. ໂອ້ ຂາດແຕ່ເບ້ຍຜັກ. ມື້ເຊົ້ານີ້ກໍວ່າຊິແວະຊື້ເບ້ຍຜັກມາໃຫ້ ກໍຍັງບໍ່ທັນໄດ້ຊື້ເດີ ເພາະວ່າພ້າວອັນນັ້ນມັນ ໄມ້ເພິ່ນເອົາມາສົ່ງ ຕາມຫຼັງໄມ້ເພິ່ນເຂົ້າມາເນາະ. ເບ້ຍບັກຍົມກໍມີເນາະ. ໂດຍ. ໂອ້ ດິນອັນນີ້ສົງໄສຊິເປັນດິນງາມເນາະ ປູກກໍງາມອີ່ຫຼີພີ່ນ້ອງເອີຍ ປູກອັນນີ້ ປູກຫຍັງກໍງາມ. ເອີ ໝາກພິກຕິດແຫຼະນີ້ເນາະ ໝາກພິກຕິດເລີຍເນາະ. ເອີ ພຸ້ນ ໄປເຈີອາລິນ້ອຍ ໝູນ້ອຍພີ່ນ້ອງເອີຍນີ້ ຄືເກົ່າມື້ວານນີ້ ເປັນຕາແພງອີ່ຫຼີ ໝູກະເປົາພີ່ນ້ອງເອີຍນີ້ ອູດໆຄືເກົ່າພີ່ນ້ອງເອີຍ. ເອົ້າ ສະບາຍດີ. ສະບາຍດີ. ໂດຍ ໄປເບິ່ງໄມ້ບາດນີ້ ໄປຮັບເອົາໄມ້ ໄມ້ມາແລ້ວພີ່ນ້ອງເອີຍ. ມີແຕ່ວ່າມື້ນີ້ພາກັນເຮັດໂລດເດີບາດນີ້ ໄມ້ມາສົ່ງແລ້ວ ເປັນທີ່ຮຽບຮ້ອຍພຸ້ນພີ່ນ້ອງເອີຍ. ຊິໄປ ໂອ້ ທາງບ່າວພອນກໍມາໄດ້ມື້ນີ້ໄດ໋. ໂອ້ ສະບາຍດີເດີບ່າວພອນ ສະບາຍດີ. ໂອ້ ກິນຂະໜົມພຸ້ນ. ເອົາ ສະບາຍດີໃໝ່ອີກຄັ້ງໜຶ່ງ ຊ່າງ ເອີ ຊ່າງໄມ້ ກໍຄືໄມ້ທີ່ເຮົາສັ່ງໄວ້ເນາະ. ເອົາ ກໍຊິມອບໝາຍໃຫ້ເຈົ້າເອົາລົງເລີຍບາດນີ້ເດີ. ເອົາ ພາກັນເອົາລົງໂລດເນາະ ພີ່ນ້ອງເອີຍ. ເຈົ້າກະຊ່ອຍເພິ່ນກໍໄດ້ ຫຼືແນວໃດ? ລູກຊາຍບໍ່ຢູ່ເນາະ. ໄປເອົາຝຸ່ນ ເອີ ມີຄູ່ເລີຍເນາະ. ເອົາ ໃຫ້ປ່ອຍຊ່າງເພິ່ນເອົາລົງພີ້ເດີ ເອົາເຂົ້າມາພີ້ໂລດ. ເອົາໄປໃສ່ເຮີ້ຍ ພີ້ ຖອຍລົດໃໝ່ກໍໄດ້ຊະ. ຮະ? ຖອຍລົດໄປໜ້າແລ້ວກໍຖອຍນີ້ເລີຍ. ເອີ ຖອຍເຂົ້າມານີ້ກໍໄດ້ຊະ. ເອົາ ໂອເຄ ພີ່ນ້ອງເອີຍ ເພິ່ນວ່າຊິເອົາລົງເລີຍ. ນີ້ແຫຼະພີ່ນ້ອງເອີຍ ສັງກະສີ ແລ້ວກະຝາແຖບເນາະ. ມື້ນີ້ກະໄມ້ທີ່ເຮົາສັ່ງໄວ້ພີ່ນ້ອງເອີຍ ກໍໄດ້ມາແລ້ວ. ອັນນີ້ກໍເປັນອັນ ທາງອັນເອື້ອຍອ້າຍຈາກອາເມລິກາຄືເກົ່າພີ່ນ້ອງເອີຍເນາະ ທີ່ວ່າເພິ່ນໄດ້ມອບໝາຍໃຫ້ວ່າລະເປັນສະພານບຸນໃຫ້ເນາະ ແລ້ວກະໄດ້ສັ່ງໄມ້. ທາງບ່າວພອນຜູ້ເພິ່ນກໍອອກເມືອແລ້ວພີ່ນ້ອງເອີຍເນາະ. ທາງວ່າລະກະນີ້ແຫຼະພີ່ນ້ອງ ກໍຊິໄດ້ມາເບິ່ງເພິ່ນເອົາລົງ ແລ້ວກໍຊິໄດ້ຈ່າຍຄ່າໄມ້ໃຫ້ເພິ່ນເນາະພີ່ນ້ອງເອີຍ ໃນຈຳນວນຢູ່ 2 ລ້ານ 9 ພີ່ນ້ອງເອີຍ ໄມ້ນີ້ເນາະ 2 ລ້ານ 9 ແລະ ເງິນໃນສ່ວນທີ່ເຫຼືອພີ່ນ້ອງເອີຍ ທາງວ່າລະກະຊິໄດ້ໃຊ້ຈ່າຍນັ້ນນີ້ແຫຼະເນາະພີ່ນ້ອງ ໃຊ້ຈ່າຍໃນຄອບຄົວເພິ່ນນີ້ແຫຼະເນາະ ວ່າຕົວໃດມັນຂາດເຫຼືອເນາະ ທາງວ່າລະກະຊິໄດ້ບອກທາງເຈົ້າຂອງເງິນເພິ່ນວ່າມັນເຫຼືອເທົ່ານັ້ນເທົ່ານີ້ ແລ້ວກະຊິຊື້ສິ່ງທີ່ມັນຂາດເນາະ ຫຼືວ່າມັນຕົວໃດມັນຂາດຫັ້ນນະພີ່ນ້ອງ ມາເພີ່ມໃຫ້ເພິ່ນຕໍ່ເນາະ. ພີ່ນ້ອງ ໜັກຕອດມື. ໜັກບໍ່? ຄວາມໜັກຕອດມື. ເອີ ຕອດລະແຕກໂລດ. ໜັກແຮງບໍ່? ແຕກໜັກ. ເອີ ນີ້ພີ່ນ້ອງເອີຍ ໄມ້ກໍມາເປັນທີ່ຮຽບຮ້ອຍແລ້ວ. ເອີ ຮອງໄວ້ພີ້ ຢ່າມັນຄົດທາງໜ້າພີ້. ມື້ນີ້ຢູ່ກັນແຄ່ສາມຄົນພີ່ນ້ອງ ສ່ວນທີ່ເຫຼືອກະເຮັດວຽກເຮັດງານໄປເອົາຝຸ່ນເນາະ ແຕ່ລະມື້ກໍບໍ່ໄດ້ພາກັນຢູ່ເນາະ ກໍໂອເຄ ສູ້ໆ ນີ້ແຫຼະຄືຄົນທີ່ຢາກໄດ້. ເອົາເຂົ້າແມ່ນເບິ່ງຊິ ເອີ ເບິ່ງ ເອີ ພໍບໍ່? ນີ້ ກໍຊິມອບໃຫ້ເພິ່ນຂົນລົງກ່ອນເນາະ ຂົນລົງແລ້ວ ຊຸມເພິ່ນກໍພ້າວຢາກໄປວຽກແລ້ວ ຊິໄດ້ຈ່າຍເງິນໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ. ອັນນີ້ຈະເປັນຂາວເນາະພີ່ນ້ອງ ໄມ້ເສັ້ນຍາວໆ ອັນນີ້ເປັນອັນທີ່ຍົວນີ້ ທີ່ຍົວຊິສັ່ງໄວ້ເນາະ ທັງເບິດຫົກໂຕ. ໂອເຄ ໂອເຄ. ສອງ ສີ່ ຫົກ ແປດ 10 10 ໂຕ. ສອງ ສີ່ ຫົກ ສອງ 10 ອັນນີ້ເປັນອັນນັ້ນມັນເນາະ ອັນນັ້ນມັນ ອັນນັ້ນມັນເນາະ ອັນນີ້ເປັນກ້ອນມັນບໍ່? ໂຕນີ້ ຄາງມັນເນາະ ຄາງ ຄາງມັນ ລືມໄປ ສັ່ງຄາງນຳແດ່. ມີແຖມເດີ ແຖມໂຕນີ້ ໂຕນີ້ຄົບແລ້ວ ແຕ່ແຖມໂຕໜຶ່ງ ໂຕນັ້ນ 2 ລ້ານ 4 2 ລ້ານ 9. ໂດຍ. ອັນນີ້ໄມ້ ສີຍົວ ສີຍົວເນາະ ໂດຍ. ໂຕນີ້ 150,000 ໂດຍ. 10 ໂຕເນາະ ໂດຍ 10 ໂຕ ໂຕລະ 150,000 ໂຕນີ້ຫຍັງນີ້? ນີ້ຂາວ ຂາວ ໂດຍ 10 ໂຕ 150,000 ໂດຍ. ໂຕນີ້ຄາງເນາະ ໂດຍ. ຄາງສອງໂຕນີ້ເນາະ ສອງໂຕ ໂຕ 250,000 ໂດຍ ແລະ ລວມໝົດ 2 ລ້ານ 9 ແສນ. 2 ລ້ານ 9 ແສນ ໂດຍ. ໂອເຄ ເອົາ ດຽວວາລາຊິຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ເຮົາກະຊິໃຫ້ທາງຄອບຄົວນ້ອງໄກ່ທອງເນາະ ແລ້ວກະພໍ່ແມ່ນ້ອງເພິ່ນວ່າ ເບິ່ງດູພີ່ນ້ອງເອີຍ ລົມມື້ນີ້ເນາະ ກະຊິມອບວຽກງານໃຫ້ເພິ່ນເຮັດເລີຍເນາະ ກະເປັນໄມ້ອີ່ຫຍັງກະມາຄົບຮຽບຮ້ອຍແລ້ວ ມີແຕ່ໃຫ້ຊຸມເຈົ້າເຮັດເລີຍເດີ ໂດຍ. ລົງມືເລີຍເດີ ຕະປູນີ້ຂ້ອຍຊື້ໃຫ້ຄົບໄວ້ເລີຍເນາະ ໂດຍ. ຍັງເຫຼືອແຕ່ສັງກະສີແຫຼະເດີ ໂດຍ ຖ້າມັນບໍ່ພໍໃຫ້ເຮັດກ່ອນເນາະ ມັນບໍ່ພໍຈັ່ງວ່າກັນໃໝ່ອີກ ແລ້ວຈັ່ງຊື້ມາໃຫ້ມັນຄໍທີດຽວເລີຍເນາະ ແລະເງິນໃນສ່ວນທີ່ເຫຼືອເນາະ ທາງວາລາກະຊິໄດ້ຈັດສັນໃສ່ໃນບ່ອນທີ່ເພິ່ນບໍ່ມີພີ່ນ້ອງເນາະ ບໍ່ມີກະໜ້າຈະເປັນເຄື່ອງປູກຂອງຝັງອີ່ຫຍັງເພິ່ນແຫຼະເນາະ ຫຼາຍຢ່າງແຫຼະເນາະພີ່ນ້ອງ ກະຊິໄດ້ເສີມເຂົ້າໄປໃນຫັ້ນເນາະ ກະຊິໄດ້ຈ່າຍເງິນໃຫ້ທາງຊ່າງກ່ອນ ມັນສວຍແລ້ວພີ່ນ້ອງ ເພິ່ນກະພ້າວຢາກໄປວຽກເນາະ ທັງເບິດນີ້ 2,900,000 ເນາະ. 2,900,000. ໂດຍ ອັນນັບເບິ່ງກ່ອນເນາະ ເຈົ້າຊິໄດ້ຄືນຂ້ອຍມາອີກ 100,000. 1,000,000 2,000,000. ຖອດອອກອັນໜຶ່ງກໍໄດ້. ໂອເຄ ສອງເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄົບແລ້ວ. ຄົບເນາະ. 2,900,000. ໂອເຄ ກະຊິໄດ້ອັນ ມື້ອື່ນຈັ່ງຊິໄດ້ຈ່າຍຄ່າໄມ້ຂອງທາງນ້ອງລິນດາ ກັນຍາ ຂອງລຸງເພິ່ນເນາະ. ໂດຍ. ເອົາ ໂອເຄ ໄປອັນຕິດຕາມເພິ່ນມື້ອື່ນ ພີ່ນ້ອງເອີຍ ຊິໄດ້ຈ່າຍເງິນໃຫ້ເພິ່ນໂຕນີ້ຈຳນວນ 7,000,000 ເນາະ. ໂດຍ. ແຕ່ມື້ນີ້ກະຊິໃຫ້ເຈົ້າໄປວຽກໄປງານກ່ອນເດີ. ໂດຍ ເອົາ ຂອບມົກຂອບໃຈຫຼາຍໆ. ໂອເຄ ຂອບໃຈຄືກັນເດີ. ໄປກ່ອນ. ໄປດຳເນີນການໄມ້ຕໍ່. ໂດຍ. ເນາະ ເພາະວ່າທາງເຮົາກໍໄດ້ສັ່ງໄມ້ເພິ່ນໄວ້ເນາະ ພີ່ນ້ອງເອີຍ. ໂອເຄ ນີ້ແຫຼະ ຄອບຄົວອັນທາງອັນນັ້ນກະຊິໃຫ້ເພິ່ນຂອບບຸນຂອບຄຸນເນາະ ອັນທາງອັນເອື້ອຍອ້າຍຈາກອາເມລິກາເພິ່ນ ພີ່ນ້ອງເອີຍເນາະ. ນ້ອງໄກ່ທອງ ເອົາວາງໝາກ່ອນ ໃສ່ແມ່ເດ້. ເອົາ ພີ່ນ້ອງເອີຍເນາະ ກໍຫຼັງຈາກທີ່ວ່າເອົາເງິນໃຫ້ທາງອັນຄ່າໄມ້ແລ້ວແຫຼະ ກະຊິໃຫ້ຊຸມເຈົ້າເດີ. ໂດຍ. ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ ເພິ່ນກໍເບິ່ງຊຸມເຈົ້າຢູ່ເດີ. ໂດຍ. ເອົາ ໂອເຄ. ຂອບຄຸນຜູ້ໃຫຍ່ໃຈດີທີ່ມາຊ່ວຍເຫຼືອພວກ ໃຫ້ເຈົ້າຢູ່ດີມີແຮງ ຢ່າເຈັບຢ່າໄຂ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ມີຕໍ່ໄປ ໃຫ້ອາຍຸໝັ້ນຍືນ ຂວັນຍືນ. ສາທຸເນາະ ເນາະ. ເວົ້າດັງໆໃຫ້ເພິ່ນຟັງກໍໄດ້ ອັນເທື່ອໜ້າເດີ. ໂດຍ. ເອົາ ຄືວ່າ ອັນ ມັນມາຮອດແລ້ວກໍມີແຕ່ວ່າຊຸມເຈົ້າລົງມືເຮັດໂລດເດີ. ໂດຍ. ລົງມືເຮັດແລ້ວກໍເອົາໂຕນີ້ຂຶ້ນໄປເຮັດມຸງຫຼັງຄາກ່ອນເນາະ. ໂດຍ. ແມ່ນ ໂຕນີ້ມຸງແລ້ວ ແລ້ວກໍຖ້າວ່າມັນບໍ່ພໍກັນນອນກໍຕໍ່ເກາະອອກໄປພຸ້ນເດີ. ໂດຍ ໂດຍ ໂດຍ. ມັນບໍ່ພໍຫຍັງ ເຮົາຈັ່ງມາຕິດຕາມກັນໃໝ່ອີກທີໜຶ່ງ ໃນສ່ວນຂອງອັນກະຕ໊ອບຢູ່ຊົ່ວຄາວເນາະ. ໂດຍ. ເປັນຈັ່ງໃດ ທາງບ່າວພອນເພິ່ນມາແຈ້ງຂ່າວອີ່ຫຍັງແດ່ ເລື່ອງໄມ້ບໍ່? ໂດຍ. ເພິ່ນວ່າຊິສັ່ງໄມ້ໃຫ້ເພີ່ມນະ ຫຼືແນວໃດ? ໂດຍ. ໂອ້ ດີເນາະ. ໂດຍ ໂດຍ ໂດຍ. ກໍເປັນການດີ. ໄມ້ ເພິ່ນວ່າ ວ່າໃຫ້ເຈົ້າ ສັ່ງໄມ້ ແລ້ວກໍຊິຍໍເສົາເຮືອນ. ໂອ້ ຊິຍໍຂຶ້ນມາຊີ້ເນາະ ຍໍຂຶ້ນຖ້າຊີ້ນະ. ໂດຍ. ມັນກໍຫຼາຍຢ່າງຢູ່ໃດ໋ ທັງອັນ ນີ້ເຂົາວ່າ ຕີນສອກຕີນເສົານີ້ເນາະ. ໂດຍ. ແລ້ວກໍອອກອີກເດີ. ເພິ່ນວ່າໃດ? ໂດຍ. ເພິ່ນບອກ ລາວວ່າກໍອອກອີກ ມີບ່ອນຊິນອນ. ກໍນັ້ນແຫຼະ ກໍຄືເຮົາເວົ້າກັນແຫຼະ ເຈົ້າກໍ ເພາະວ່າໄພຫຍ້າເຈົ້າມັນກໍຫຼາຍເຫຼືອເນາະ. ໂດຍ ຫຼາຍ ໂດຍ ໂດຍ ມຸງໄວ້ ເກາະໄປພຸ້ນ ກໍໄດ້ນອນກັນຫຼາຍຄົນເນາະ. ໂດຍ. ດີໃຈຢູ່ບໍ່? ດີໃຈ ເນາະ ກໍເປັນອັນ ດີໃຈຫຼາຍ ໆ ໂດຍ ກໍເປັນໄມ້ທາງອັນເອື້ອຍອ້າຍຈາກອາເມລິກາແຫຼະເນາະ ພີ່ນ້ອງເອີຍ. ທັງເບິດນີ້ກໍຈ່າຍໄປຢູ່ ມື້ນີ້ກໍ 2,900,000 ເນາະ ໂຕກ່ອນນະ ຊື້ຜ້າແຖບຊື້ຫຍັງ ລວມແລ້ວ 1,400,000 ກັບອັນ 60,000 ພີ່ນ້ອງເອີຍເນາະ ໂຕກ່ອນເນາະ ກໍພໍດີເປັນອັນນ່າ ມັນຖືກຢູ່ 4 ລ້ານກວ່າແລ້ວ ພີ່ນ້ອງເອີຍເນາະ. ແລ້ວເນາະ ເອົາ ໂຕທີ່ ສ່ວນທີ່ເຫຼືອ ວາລາກະຊິຊື້ອັນແນວທີ່ຈຳເປັນຄືເຮົາເວົ້າເດີ. ໂດຍ. ເບ້ຍຜົງເບ້ຍຜັກກໍຊິໃຊ້ເງິນເພິ່ນເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ກະບໍ່ມີຫຍັງ ພີ່ນ້ອງເອີຍ ມື້ນີ້ກະມາສົ່ງໄມ້ເນາະ ແລ້ວກະຈ່າຍເງິນຄ່າໄມ້ເນາະ ແລ້ວກະມາບອກເພິ່ນວ່າໃຫ້ລົງມືເຮັດເລີຍເນາະ ເພາະວ່າໄມ້ອີ່ຫຍັງ ກະປອກຕະປູອີ່ຫຍັງ ເຮົາກໍຊື້ມາເບິດແລ້ວ ພ້ອມ ມີແຕ່ວ່າຊຸມເຈົ້າຈັດການເລີຍເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ທາງວາລາກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ໃຜ າກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ບ່າວຫຼ້າຊິໄດ້ໄປເຮືອນລິນດາກັບນ້ອງກັນຍາຕໍ່ ຊິພານ້ອງໆເພິ່ນໄປຊື້ເສື້ອຜ້າເນາະ ເພາະວ່າທາງຜູ້ໃຫຍ່ໃຈດີເພິ່ນຝາກມາຢູ່ 2,000 ບາດເນາະ ທາງພໍ່ວັນເນາະ ຈາກທາງປະເທດໄທພີ່ນ້ອງເອີຍເນາະ ເພິ່ນກໍຝາກມາ 2,000 ບາດ ວ່າຊື້ເສື້ອກັນໜາວໃຫ້ນ້ອງໆເພິ່ນວ່າເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.